ສະບາຍດີພີ່ນ້ອງ ສະບາຍດີ. ມື້ນີ້ກໍມາເຮັດກັບເພື່ອນຄືເກົ່າພີ່ນ້ອງ ມາທາສີພີ່ນ້ອງ ທາສີ ສີແທ້ພີ່ນ້ອງ ສີຂາວ. ເຮົາທາສີຂາວລົງແລ້ວພີ່ນ້ອງ ເປັນສີແທ້ ເລີ່ມອັນນັ້ນລະອຽດເຂົ້າພີ່ນ້ອງ. ເຮົາທາສີຮອງພື້ນ ແລ້ວກໍທາອັນເປັນສີແທ້ພີ່ນ້ອງ ສີຂາວ. ຝາເພດານມັນເປັນສີຂາວພີ່ນ້ອງ ໃຫ້ພີ່ນ້ອງເບິ່ງ ລະອຽດຢູ່ພີ່ນ້ອງ. ເຮົາທາສອງລຳພີ່ນ້ອງ ທາສອງລຳ ລຳໄປລຳມາພີ່ນ້ອງ ສອງລຳກັບລຸງຕູນ ແຕ່ເຊົ້າໆ ພີ່ນ້ອງ ລຸຍ. ເຕ້ໆ ກໍຮອງອັນສີຮອງພື້ນພີ່ນ້ອງ ຕາມສີຮອງພື້ນ ບ່ອນໃດບໍ່ລະອຽດກໍໄດ້ທາຕື່ມອີກ ໃຫ້ມັນໂຕໂປ້ພີ່ນ້ອງ ໃຫ້ອັນບໍ່ເຫັນໂຕໂປ້ເຮົາທາ ທາທັບ ແລ້ວກໍທາສີ ສີແທ້ໃສ່ພີ່ນ້ອງ ລຳສອງເທື່ອ ເບິ່ງອີກພີ່ນ້ອງ. ຄັນມັນຍັງເຫັນຮອຍໂປ້ຮອຍຫຍັງ ເຮົາກໍລຳອີກເທື່ອທີສາມພີ່ນ້ອງ. ເຂົາວ່າສອງເທື່ອ ບໍ່ເຫັນຮອຍອັນນັ້ນ ຮອຍໂປ້ ເຮົາກໍປິດ ບໍ່ໄດ້ທາພີ່ນ້ອງ ໄປທາບ່ອນອື່ນ. ເອົາທາຫ້ອງໂຖງພີ່ນ້ອງ ໄລ່ຫ້ອງໂຖງກ່ອນ ແລ້ວກໍທາງຍ່າງພີ່ນ້ອງ. ລຳສອງຮອບແຫຼະ ແຕ່ເຊົ້າໆ ພີ່ນ້ອງ ພາກັນລຸຍ. ຫ້ອງຕົວນີ້ກະສີຮອງພື້ນຄືເກົ່າພີ່ນ້ອງ ລຳໄປລຳມາ. ໂຕຮອຍໂປ້ຮອຍຫຍັງ ເອົາທາມັນລະອຽດພີ່ນ້ອງ ບໍ່ໃຫ້ມັນເຫັນຮອຍ ແລ້ວກໍເອົາສີແທ້ລົງພີ່ນ້ອງ. ຊຸດນີ້ກໍຄືກັນພີ່ນ້ອງ ເອົາຮອງພື້ນທາຕາມຂອບ ມັນຈະເປັນຮອຍອັນ ຮອຍຂັດ ຮອຍອັນພີ່ນ້ອງ ຮອຍໂບກເນາະ. ເຮົາກໍເອົາສີຮອງພື້ນທັບຕໍ່ພີ່ນ້ອງ ໄລ່ໄປເລື້ອຍໆ. ພາກັນລຸຍແຕ່ເຊົ້າພີ່ນ້ອງ ກິນເຂົ້າແລ້ວແລ້ວກໍລຸຍເລີຍພີ່ນ້ອງ. ມາເບິ່ງເສົາເຮົາພີ່ນ້ອງ ເປັນຈັ່ງໃດແລ້ວເສົາເຮົານີ້ ໄດ້ແລ້ວ ໄດ້ເສົາທີສາມເນາະ. ແມ່ນ ໄດ້ແລ້ວ ນີ້ພີ່ນ້ອງ ເປັນຮູບເປັນຮ່າງຂຶ້ນມາເລີຍພີ່ນ້ອງ. ເຮົາໂບກກ່ອນເນາະ ເຮົາໂບກເອົາຫຼ່ຽມເອົາຫຍັງມັນກ່ອນເນາະ ແມ່ນບໍ່? ແລ້ວກໍຈັ່ງອັນນ່າ ຂັດພີ່ນ້ອງ ຂັດອີກ ຫຼືວ່າໂບກມັນລຽບໆ ພີ່ນ້ອງ. ນີ້ ກັບເສົານີ້ພີ່ນ້ອງ ພາກັນລຸຍແຕ່ເຊົ້າໆ ກໍລຸຍເປັນລຸຍພີ່ນ້ອງ. ນີ້ງາມຂຶ້ນແລ້ວພີ່ນ້ອງ ເປັນເສົາ ມາຖ່າຍມຸມໄກພີ່ນ້ອງ ມັນຈະໄດ້ເຫັນສາມເສົາ. ນີ້ພີ່ນ້ອງ ມັນກໍໃຫຍ່ຂຶ້ນງາມເລີຍພີ່ນ້ອງ ດີໃຈພີ່ນ້ອງເອີຍ ເປັນຮູບເປັນຮ່າງເລີຍ. ກິນເຂົ້າແລ້ວກໍພາກັນລຸຍພີ່ນ້ອງ ໄປຊ່ອຍກັນ. ດ້ານໜ້າພີ່ນ້ອງ ເສົາກໍພໍດີເລີຍພີ່ນ້ອງ ບໍ່ນ້ອຍບໍ່ໃຫຍ່ ພໍດີກັບໂຕເຮືອນພີ່ນ້ອງ. ຄັນເສົາໃຫຍ່ຫຼາຍກໍໂຕເຮືອນກໍບໍ່ງາມພີ່ນ້ອງ ແບບວ່າມັນໃຫຍ່ກວ່ານະ ພໍດີແບບນີ້. ແລ້ວເຮົາກໍຍັງຊິມີແຜນຕິດຫີນອ່ອນພີ່ນ້ອງ ໃສ່ຕະກາງປະມານແມັດ 20 ເຮົາບໍ່ຕິດໝົດພີ່ນ້ອງ ພໍດີງາມ. ເຫັນເຂົາແຕ່ງສະໄຕໂມເດີນແມ່ນຕິດຫີນອ່ອນໃສ່ດ້ານໜ້າພີ່ນ້ອງ. ເສົານີ້ກໍເປັນເສົາສຸດທ້າຍ ເສົາທີສາມພີ່ນ້ອງ. ຫຼັງຈາກເພິ່ນແລ້ວເສົາ ເພິ່ນກໍຊິກໍ່ຄັນໄດເລີຍພີ່ນ້ອງ ເພິ່ນເລັງໃສ່ຄັນໄດເລີຍ. ງາມເລີຍພີ່ນ້ອງ ງາມເລີຍ ດີໃຈພີ່ນ້ອງເອີຍ. ອັນນັ້ນເສົາສ່ຳນີ້ກໍດີເລີຍພີ່ນ້ອງ ດີໃຈວ່າເປັນຮູບເປັນຮ່າງພີ່ນ້ອງ. ຄັນມັນສຳເລັດກໍຄົງຊິງາມພີ່ນ້ອງເອີຍ. ເຮົາຕິດຫີນອ່ອນນຳ. ລະອຽດທາງນີ້ກັນພີ່ນ້ອງ ລະອຽດແລ້ວທາງ ເພິ່ງເບື່ອກັນເດີພີ່ນ້ອງ ສ່ວນກໍເຮັດກັບເພື່ອນພີ່ນ້ອງ ຖ່າຍຄລິບ ກັບເພື່ອນຢ່າງດຽວພີ່ນ້ອງ ຊ່ວງນີ້ນະ. ລຸງຕູກໍມາທາຢູ່ຫ້ອງເກັບຂອງ. ເອົ້າ ສະບາຍດີລຸງຕູ. ສະບາຍດີເນາະ. ເປັນຈັ່ງໃດ ເມື່ອຍບໍ່? ເມື່ອຍເລີຍ. ຮະ? ປວດຄໍ. ປວດຄໍ. ເມື່ອຍຫຼາຍ. ເມື່ອຍພີ່ນ້ອງ ປວດຄໍເດ້. ມາຊ່ອຍກັນພີ່ນ້ອງ ມາຊ່ອຍກັນແດ່ ໃຜຢູ່ໃກ້ໆເຊໂນພີ່ນ້ອງ ຢູ່ໃກ້ຢູ່ໄກກໍມາຊ່ອຍກັນພີ່ນ້ອງ. ນີ້ເຮົາທາ ຊ່ວງນີ້ກໍເປັນງານພີ່ນ້ອງ ງານເກັບງານຫຍັງໄປ ປະເພດອັນງານສີມືແມ່ນລຸງຮຽງເນາະ ລາວເປັນຊ່າງພີ່ນ້ອງ ເພິ່ນກໍລະເຮັດໄປ. ທາງນີ້ກໍເປັນເກັບສີ ທາສີພີ່ນ້ອງ. ຫຼັງຈາກອັນແລ້ວທາສີ ກາສີພີ່ນ້ອງ ປະຕູເຮົາ ເຮົາຊິຂັດບາດນີ້ ຂັດສີມາອອກ ແລ້ວກໍທາອັນນ່າ ທາສີໄມ້ພີ່ນ້ອງ ແລັກເກີ ທາສີແລັກເກີ ແລ້ວກໍທາສີໄມ້ແທ້ພີ່ນ້ອງ ປະຕູເຮົາກະ. ແລ້ວບັດນີ້ສີແທ້ຈັ່ງທາຕາມຫຼັງພີ່ນ້ອງ. ຫຼັງຈາກເຮົາທາປະຕູ ບານປະຕູຮຽບຮ້ອຍ ເຮົາກໍຈັ່ງທາສີແທ້ພີ່ນ້ອງ ສີຕົວເຮືອນນີ້ພີ່ນ້ອງ. ລໍຕິດຕາມເບິ່ງສີແທ້ ສີຕົວເຮືອນຊິເປັນແບບໃດ ໜ້າຕາມັນຊິເປັນແບບໃດພີ່ນ້ອງ ເບິ່ງລຸ້ນໆໄປນຳກັນພີ່ນ້ອງ. ສີຝາເພດານແມ່ນສີຂາວພີ່ນ້ອງ ສະຫຼຸບຮຽບຮ້ອຍໂຕນີ້ພີ່ນ້ອງ ເປັນສີຂາວ ແລະໂຕເຮືອນພີ່ນ້ອງ ລໍໆພີ່ນ້ອງ ເບິ່ງໄປເລື້ອຍໆພີ່ນ້ອງ ເບິ່ງນຳກັນໄປເລື້ອຍ. ສີພາຍນອກກໍເຫັນແລ້ວພີ່ນ້ອງ ນີ້ແຫຼະສີພາຍນອກ ນີ້ພີ່ນ້ອງ ສີພາຍນອກກະ ພີ່ນ້ອງກໍຄົງຊິເຫັນນຳກັນພີ່ນ້ອງ. ແລ້ວກໍຍັງຊິເກັບພີ່ນ້ອງ ເກັບຕາມຂອບຕາມຫຍັງ ຍັງບໍ່ລະອຽດ. ນີ້ແຫຼະສີພາຍນອກພີ່ນ້ອງ ງາມຢູ່ບໍ່ພີ່ນ້ອງ? ປະຕູເຮົາຂັດທາສີພີ່ນ້ອງ ຕຽມທາສີ ທາສີບານປະຕູກ່ອນພີ່ນ້ອງ ແລະໂຕນະ ໃນສີພາຍໃນເຮົາທາຕາມຫຼັງພີ່ນ້ອງເອີຍ. ເວລາເຮົາຂັດໄມ້ຂັດຫຍັງແລ້ວມັນຊິເປື້ອນພີ່ນ້ອງ ເຮົາຂັດ ເຮົາຂັດອອກເນາະ ມັນຊິເປື້ອນ ເຮົາເລີຍວ່າຂັດໄມ້ ທາສີໄມ້ ແລ້ວກໍຈັ່ງອັນນັ້ນ ທາສີໂຕເຮືອນພີ່ນ້ອງ ມັນຈັ່ງບໍ່ເປື້ອນ ເພາະວ່າເຮົາເປັນສີຂາວພີ່ນ້ອງ ສີຂາວ ທາສີແທ້ແລ້ວມັນຊິເປື້ອນສີພີ່ນ້ອງ. ພາພີ່ນ້ອງເລາະເບິ່ງພີ່ນ້ອງ. ມື້ອື່ນໂບກແລ້ວມື້ອື່ນເນາະ ພໍດີງາມເນາະ ເສົາກະບໍ່ໃຫຍ່ບໍ່ນ້ອຍ ພໍດີງາມ. ໜ້າເທົ່າໃດ? ໜ້າ 20. ໜ້າ 20 ເນາະ ໜ້າ 20 ພີ່ນ້ອງ ພໍດີງາມພີ່ນ້ອງເອີຍ. ຄືເວົ້າແຫຼະ ຄຳວ່າໃຫຍ່ຫຼາຍກໍບໍ່ງາມ ແບບສະໄຕໂມເດີນ ຕ້ອງແບບພໍດີພໍງາມເນາະ. ນີ້ລະບົວເຮົາເຂົ້າ ບົວ ບົວເຮົາເນາະ ປະມານນີ້ເນາະ. ນີ້ແຫຼະ ປະມານນີ້. ເດ້ບົວເຮົາພີ່ນ້ອງ ຕາມດິນຈີ່ພີ່ນ້ອງ ບົວເຮົາ ດິນຈີ່ ທຳອິດກໍວ່າຊິເທເອົາເນາະ ແຕ່ວ່ານັ້ນມັນຕອກບໍ່ເຂົ້າພີ່ນ້ອງ ເຮົາເລີຍແກ້ ເຮົາແກ້ດ້ວຍອັນນີ້ພີ່ນ້ອງ ເພິ່ນກໍເຄີຍເຮັດເນາະ ຊ່າງເນາະ ເພິ່ນກໍເອົາອັນນະ ດິນຈີ່ພີ່ນ້ອງ ຕິດເອົາ ຕິດເອົາເນາະ ດິນຈີ່ຕິດເອົາ ແລ້ວກໍແຄ່ຢູ່ດອກ ຕອກຄອນກຣີດໃສ່ຢູ່. ຍັງຊິຕອກກ່ອນ ຕອກຄອນກຣີດໃສ່ອີກ ນຳປູນເຂັ້ມ ປົວໃສ່ນຳ. ບໍ່ຢູ່ຊິວ່າແນວໃດເນາະ ເຮົາເຮັດຂະໜາດນີ້ແຫຼະ. ໂອ້ຍ ບໍ່ຢູ່ດອກ ເພື່ອເຮົາສ່ວນຮ່ວມຕົວນີ້ຂຶ້ນໄປອີກເນາະ ມັນໜາເນາະ ຫັກເນາະ. ຕອກດິນນັ້ນນະ ປູນເຂັ້ມນີ້ກະນະ ຕະປູອີກພີ່ນ້ອງ ຕະປູຄອນກຣີດ ມັນຢູ່ກັນ ມັນຊິໄປໃສແມ່ນບໍ່ ສີດຳໂອ້ໂອ້ນີ້ລະ. ຫັນດຶງແມ່ນຢູ່ ເຂົາໄປໃສ່ ເຂົາໄປຕິດຫົວບົວຢູ່ແຄມຂອງເຕັກ ຢູ່ອັນຫ້ອງວ່າການແຂວງນະ ຫົວບົວໃຫຍ່ນະ ບົວ 60 ບົວຄອນກຣີດ ໃຫຍ່ແຮງເລີຍເນາະ. ຮະ? ໜ້າ 60 ບໍ່? ບົວ 60 60. ຫົວບົວ 60 ເຊັນ ຫົວໃຫຍ່ ເອີ ຫົວໃຫຍ່ 60 ເດ້. ເອີ. 60. ຫັ້ນແຫຼະເນາະ. ຄວາມໃຫຍ່ມັນ 60 ເຊັນ. ເອົາ ພີ່ນ້ອງ ຄລິບນີ້ກໍຊິໄດ້ຂໍລາໄປກ່ອນພີ່ນ້ອງ. ຂອບໃຈທີ່ເຂົ້າມາເບິ່ງຊ່ອງເຕ້ເຕ້ສະຫວັນນະເຂດ ເປັນກຳລັງໃຈໃຫ້ເຕ້ເຕ້ສະຫວັນນະເຂດພີ່ນ້ອງ. ຢ່າລືມກົດໄລກົດແຊໃຫ້ຊ່ອງເຕ້ເຕ້ສະຫວັນນະເຂດພີ່ນ້ອງ. ສະບາຍດີພີ່ນ້ອງ ເຈີກັນຄລິບໜ້າພີ່ນ້ອງ ສະບາຍດີ.